ອັນນັ້ນບໍ່ ບໍ່ຄຳດາ ມົດແດງເປັນຈັ່ງໃດ? ໂອ້ຍ ແດງຍັງຫຼາຍ ຍັງຫຼາຍຢູ່ບໍ່? ໂດຍ ໂອ້ ມັນຄືຍັງບໍ່ທັນພະວະເຮີ້ຍ? ຍັງນະ ຈົນເທົ່າໃບມັນອັນນັ້ນກ່ອນບໍ່ວະ? ໂດຍ ໃບມັນຫ້າວພຸ້ນນະ ມັນຈຶ່ງໜີເນາະ. ໂດຍ ໂອ້ຍ ໂອ້ ຍັງຫຼາຍຢູ່ເດີພີ່ນ້ອງເດີ. ມາ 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 ແກ່ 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 ເຮົາຕ້ອງແກ່ມາພີ້ບໍ່ເຮີ້ຍ? ທັງລົດໄຖ ທັງລົດຈັກເລີຍໄດ໋ພີ່ນ້ອງເອີຍເນາະ. ອັນນີ້ເປັນໄມ້ເສັ້ນທີ່ວ່າທາງບ່າວບອດນີ້ຊິຊື້ມາເຮັດອັນນ່າ ຫ້ອງນ້ຳເນາະ. ໂດຍ ເຮັດຫ້ອງນ້ຳ ຖືວ່າເພິ່ນເລື່ອຍຢູ່ໃດ໋. ມື້ນີ້ເພິ່ນຊິມາເລື່ອຍຕອນໃດ? ຕອນແລງ. ອັນນີ້ເລື່ອຍ ອັນນີ້ເລື່ອຍວານນີ້ບໍ່? ເລື່ອຍເຊົ້ານີ້. ໂອ້ ໄວຢູ່ເດ້ເຮີ້ຍເນາະ. ເອີຍ ເປີດພາບມາອີກ ມື້ນີ້ກໍເອົາທັກທາຍສະບາຍດີ ພໍ້ກັບບ່າວຈິດ ແລະກະບ່າວຄຳຫຼ້າ. ເຮັດຫຍັງ? ກູ້ເຄື່ອງ ກູ້ເຄື່ອງ. ໂດຍ ອໍ ຊັກໄວ້ຮຽບຮ້ອຍເນາະ. ໂດຍ ເພິ່ນມີອັນນ່າ ນ້ຳໃນໂດດ ເພິ່ນຊັກເຄື່ອງຊັກຂອງໄວ້ແຫ້ງຄັກແລ້ວບໍ່? ແຫ້ງຄັກແລ້ວ. ມັນແດດເດ້ພີ່ນ້ອງເນາະ ຊ່ວງນີ້ກໍໄດ້ ມັນແດດແລ້ວ. ມື້ນີ້ເດີພໍ່ແມ່ພີ່ນ້ອງເດີເນາະ ມື້ນີ້ທາງບ່າວຈິດກໍໄດ້ມາຫາທາງອັນນ່າ ບ່າວຄຳຫຼ້າຄືເກົ່າຄືເດີມເນາະ ຫາພົບພໍ້ກັບທາງບ່າວຈິດສາຍບຸນເນາະ. ຖືວ່າໄດ້ມາຫາບ່າວຄຳຫຼ້າ ມື້ນີ້ກໍຂ່າວດີເພິ່ນ ໂອ້ຍ ພີ່ນ້ອງເອີຍເນາະ ໃນເລື່ອງລົດໄຖໄຮ່ໄຖນາ ດີໃຈ ມີແຕ່ວ່າຊິເຮັດໄປເນາະ ຜູ້ຫຼັກຜູ້ໃຫຍ່ເພິ່ນບອກແບບໃດກໍອັນນ່າ ເຮົາກໍເຮັດຕາມເພິ່ນວ່າ. ມື້ນີ້ກໍຖືວ່າໄດ້ອັນນ່າ ຮັບຂ່າວດີເນາະ ທີ່ວ່າມີລົດທຸງລົດໄຖ. ມື້ນີ້ກິນເຂົ້າກັບຫຍັງເຮີ້ຍມື້ນີ້? ຮະ? ຫໍ່ໜໍ່ໄມ້ສົ້ມ. ຫໍ່ໜໍ່ໄມ້ສົ້ມ. ພໍດີເລີຍແຫຼະພີ່ນ້ອງເອີຍເນາະ. ພໍດີເລີຍ. ບໍ່ໄດ້ມີແມງງອດບໍ່? ບໍ່ມີ. ພໍແຮງແລ້ວເນາະ ພໍແຮງ. ໂອ້ ຕ້ອງມີແຜນການໃໝ່ແລ້ວນີ້ເນາະ. ມັນຮ້ອນເດ້ນີ້ເນາະ. ຮ້ອນ ຮ້ອນ ຮ້ອນ. ປ່ຽນນະ ປ່ຽນ. ເຮົາຕ້ອງປ່ຽນຊະແລ້ວ ຖ້າບໍ່ແສນມາເນາະ. ໂດຍ ຖ້າອີ່ພໍ່ມາ. ລາວຍັງໄປໃສ? ດຳນາ. ດຳນາ ຍັງບໍ່ແລ້ວ. ໂດຍ ອີກເປັນອາທິດພຸ້ນນະ. ອີກສອງສາມມື້. ໂອ້ຍ ມາ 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 ມາເບິ່ງກ່ອນ ພາ FC ມາເລາະເບິ່ງກ່ອນ. ໂຕຫ້ອງນ້ຳນີ້ເປັນຈັ່ງໃດ ພໍແລ້ວບໍ່? ພໍແລ້ວ ຍັງຂຶ້ນດິນຂຶ້ນຍັງບໍ່ເບິດ. ຂຶ້ນດິນຂຶ້ນຍັງບໍ່ເບິດຢູ່ເນາະ. ໂດຍ ເອົານີ້ແຫຼະພີ່ນ້ອງເອີຍເນາະ. ບ່າວບອດຍັງບໍ່ໄດ້ມາມື້ນີ້? ຍັງ. ລາວຍັງບໍ່ເຫັນບໍ່ນີ້? ບ່າວບອດເອີຍເນາະ. ຕອນນີ້ ລາວກໍ ລາວຄຸຍແລ້ວ. ຄຸຍແລ້ວບໍ່? ໂດຍ ແຕ່ລາວຍັງບໍ່ເຫັນ. ອັນນີ້ກໍຊິເອົາບໍ່ ບ່າວຄຳຫຼ້າ? ເອົາ. ບໍ່ວ່ານີ້ມັນເປັນສອງທ່ອນແລ້ວນີ້ແມ່ນບໍ່? ໂດຍ ສອງທ່ອນ ສອງບັ້ນ ຊິໄປເອົານັ້ນອີກ ພໍໄດ້ຕື່ມກັນເນາະ. ໂດຍ ເອົາເລີຍ. ລາວວ່າລາວຊິໄປເຮັດບ່ອນບັນໄດລົດ ບໍ່ໄດ້ເອົາຊ້ຳເນາະ. ຊື້ແມັດເພິ່ນເລື່ອຍນ້ຳມັນນີ້ອອກມາຕາງ ໄມ້ເພິ່ນ. ໄມ້ເພິ່ນເນາະ ເພິ່ນເລື່ອຍ. ແມັດ 10 ພັນ ແມັດ 10 ພັນ ແມັດໜຶ່ງຫັ້ນນະພີ່ນ້ອງເນາະ ແມັດໜຶ່ງ 10 ພັນ. ເອົາ ອັນນີ້ເອົານ້ຳມັນອອກໃຫ້ກ່ອນ. ນ້ຳມັນອອກໃຫ້ກ່ອນ. ໂດຍ ນ້ຳມັນໃຜ? ນ້ຳມັນຂ້ອຍ. ເອົາເບິ່ງໄປພີ່ນ້ອງເນາະ ມັນຊິເປັນແນວໃດກໍໄດ້. ໄປ ເຮົາໄປນັ່ງຢູ່ຮົ່ມພີ້ແຫຼະ. ບໍ່ໄດ້ໄປບ່ອນໃກ້ໆອ້າຍເພິ່ນດອກ ດຽວພາກັນນັ່ງຄຸຍ. ນ້ຳມັນໃຫ້. ຖືວ່າໄດ້ບຸງໄດ້ບັກຄັກແນ່ແລ້ວ. ເອົ້າ ພາກັນນັ່ງຢູ່ນີ້ແຫຼະເຮົາ. ນັ່ງຢູ່ນີ້ແຫຼະ ນັ່ງຄຸຍກັນກ່ອນພີ່ນ້ອງເອີຍເນາະ. ໂດຍ ມາ ມາ ມາຫາບ່າວຄຳຫຼ້າເພິ່ນຄືເກົ່າພີ່ນ້ອງເອີຍເນາະ. ມື້ນີ້ກໍໄດ້ນັ່ງຢູ່ທີ່ລົດບ່າວຈິດເອງນີ້ແຫຼະ. ນັ່ງໄວ້ກ່ອນພີ່ນ້ອງເນາະ. ຖ່າຍເປັນທີ່ຈະລຶກໄວ້ ເພື່ອເປັນກຳລັງຈິດກຳລັງໃຈໃນການສູ້ວຽກສູ້ງານເນາະ. ມາແລ້ວ ທັງລູກບ່າວຄຳຫຼ້າພາກັນກິນເຂົ້າ. ເຂົ້າທ່ຽງຍັງບໍ່ໄດ້ກິນບໍ່? ຍັງ ດຽວຖ້າເບິ່ງບ່າວແສນກ່ອນພີ່ນ້ອງເນາະ. ສະບາຍດີທ້າວແມັກ. ສະບາຍດີ ສະບາຍດີ. ດົກໃນມື ດົກໃນມື. ນີ້ນຸ່ງເສື້ອທັງປີ້ນບໍ່ໄດ້ນີ້ຮະ? ນຸ່ງໂສ້ງທັງປີ້ນ ໂສ້ງກໍທັງປີ້ນ ເສື້ອກໍທັງປີ້ນເນາະ. ນັ່ງຄຸຍກັນແບບນີ້ນະ ໄດ້ຢູ່ພີ່ນ້ອງເນາະ ແບບນີ້ນະ. ແຕ່ວ່າຖ້າຫາກວ່າເຮົາຖ່າຍເປັນແບບບໍ່ມີຜູ້ໃຫຍ່ນີ້ກໍຢາກແປກໆຢູ່ໄດ໋ເນາະ. ໂດຍ ເຮົາກໍຢ້ານພີ່ນ້ອງເນາະ. ອັນນີ້ເຮົາຢູ່ນຳກັນກັບຜູ້ໃຫຍ່ ນຸ່ງເສື້ອຜ້າໜ້າແພ ທຳມະດາກໍໂອເຄຢູ່ເນາະ. ໂທ້ ມື້ນີ້ມີຂ່າວດີໃນເລື່ອງລົດໄຖນາພ້ອມມື້ນີ້ເນາະ. ລົດໄຖໄຮ່ໄຖນານີ້ ບໍ່ຈິດຈັ່ງວ່າໄດ້ແນະນຳເພິ່ນ ຖ້າຫາກວ່າໄດ້ລົດໄຖມາແລ້ວເນາະ ສຳມະປິເນາະ. ໂດຍ. ແກ່ໄມ້ແກ່ຕອກ ເຮັດທຸ່ງເຮັດທານ ການໄປການມາ ມັນກະສະດວກສະບາຍ. ປະມານເດືອນໜຶ່ງເນາະ. ເດືອນໜຶ່ງ ລົດໄຖນີ້ສາມາດຂັບເປັນໄດ້ເນາະ. ໄດ້ ລົດໄຖ ທັງລົດໄຖທັງລົດຈັກເລີຍ. ໂດຍ. ທັງລົດໄຖທັງລົດຈັກເລີຍໄດ໋ ພີ່ນ້ອງເອີຍເນາະ. ອັນນີ້ເປັນໄມ້ເສັ້ນທີ່ວ່າທາງບ່າວບອດນີ້ຊິຊື້ມາເຮັດອັນນ່າຫ້ອງນ້ຳເນາະ. ໂດຍ. ເຮັດຫ້ອງນ້ຳ ຖືວ່າເພິ່ນເລື່ອຍຢູ່ໃດ໋. ມື້ນີ້ເພິ່ນຊິມາເລື່ອຍຕອນໃດ ຕອນແລງ? ອັນນີ້ເລື່ອຍ ອັນນີ້ເລື່ອຍວານນີ້ບໍ່? ເລື່ອຍເຊົ້ານີ້. ໂອ້ ໄວຢູ່ເດ້ເຮີ້ຍເນາະ. ລາວໄປໃສມື້ນີ້? ຈັກເພິ່ນໄປ. ແດດອ່ອນພຸ້ນແຫຼະເພິ່ນຊິເລື່ອຍ. ແດດອ່ອນ. ມື້ນີ້ກໍຍັງບໍ່ມີທີມງານເຮົາບໍ່ໄດ້ເຂົ້າມາຫຼາຍ ພີ່ນ້ອງເອີຍເນາະ. ມີແຕ່ທາງເຮົາເອງ ບໍ່ຈິດ ແລ້ວກໍບໍ່ຄຳເນາະ ຫາມາບຸກວຽກບຸກງານນີ້ແຫຼະ ພີ່ນ້ອງເອີຍເນາະ. ມົດແດງພ້າແລ້ວບໍ່ ທາງອັນນ່າ ບໍ່ຄຳລະ? ຍັງເລີຍ. ຮະ? ຍັງ ຍັງບໍ່ທັນພ້າຢູ່. ໂດຍ. ຫາກແນວໃດເຮົາກໍຕ້ອງໄດ້ຕັດໄດ້ຮອນໄດ້ນີ້ເນາະ ເພື່ອເອົາໄມ້ນັ້ນແຫຼະມາອັນນັ້ນ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ເບິ່ງ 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 ປັບຂຶ້ນກ່ອນຈັກໜ້ອຍ ພີ່ນ້ອງເອີຍເນາະ. ເຮັດແບບນີ້ເອົາເດີ ບໍ່ຄຳດາເດີ ຈະວ່າຊັ້ນວ່າຊີ້ໃດ. ນີ້ແຫຼະ ພີ່ນ້ອງເອີຍເນາະ. ກະເດັກນ້ອຍ ພີ່ນ້ອງເນາະ ມັນບໍ່ ໄກພໍບໍ່ໄດ້ເນາະ. ໂດຍ. ນອນເດິກບໍ່ ເພິ່ນນອນແຕ່ລະເທື່ອ? ຄືນນີ້ເດິກ ນອນເວັນ. ນອນເວັນແມ່ນນອນເດິກເນາະ. ໂດຍ. ພີ່ນ້ອງເນາະ ມື້ວານນີ້ກໍຊິຫຼາຍຜູ້ຫຼາຍຄົນນີ້ແຫຼະ ມາກິນເຂົ້າກິນນ້ຳນຳກັນ. ມື້ນີ້ກໍຊິກິນເຂົ້າ ບໍ່ຄຳເພິ່ນກໍເອົາເຂົ້າມາຢູ່ ມື້ນີ້ກໍ ດຽວນີ້ຊຸມື້ນີ້ມີແຕ່ຫໍ່ເຂົ້າຫໍ່ນ້ຳໄດ໋ ດຽວນີ້ນະ ໄປ ເພາະວ່າບໍ່ຄືເກົ່າແລ້ວ ບໍ່ຈິດນະ ພີ່ນ້ອງເນາະ. ມີແຕ່ອັນນ່າ ຊິຫໍ່ເຂົ້າຫໍ່ນ້ຳມາ ກິນເຂົ້າກິນນ້ຳ ເຮັດຈັ່ງໃດຊະເນາະ. ເຮົາຊິໄປກິນຕາມນຳຮ້ານເຂົາລະ ມັນເບິດ ບໍ່ມີເງິນຊື້ເຂົາເນາະ. ຄັນຊິໄປກິນຕາມຮ້ານນະ ກໍຖືວ່າ ໂອ້ ພີ່ນ້ອງເອີຍເນາະ ອາໄສບ່າວຄຳຫຼ້າເພິ່ນນີ້ແຫຼະມາຖ່າຍຊ່ວງນີ້ກໍໄດ້. ມີແຕ່ວ່າອີງຕາມ ພີ່ນ້ອງເນາະ ອີງຕາມຜູ້ຫຼັກຜູ້ໃຫຍ່ເນາະ ເພິ່ນມອບການມອບງານໃຫ້ ບໍ່ໄດ້ມີແຕ່ບ່າວຄຳຫຼ້າໃດ໋. ຄັນຜູ້ໃຫຍ່ເພິ່ນມອບວຽກມາແລ້ວ ບໍ່ຈິດກໍໄປ. ຊ່ວງນີ້ກໍມັນບໍ່ມີງານເດ້ ສຳລັບທາງບໍ່ຈິດນະ ມັນ ໂອ້ ພີ່ນ້ອງເອີຍເນາະ ຖືວ່າຢູ່ໃນຊ່ວງມໍລະສຸມ ການງານກໍບໍ່ທັນໄດ້ມີ ຢູທູບກໍຍັງແກ້ໄຂບໍ່ໄດ້ ມີແຕ່ວ່າຖ່າຍໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງ ມີແຕ່ຖ່າຍໄປເນາະ. ຖ່າຍຄລິບຊຸມື້ນີ້ກໍມັນບໍ່ຄືຊ່ອງເດີມ ຊ່ອງເດີມນີ້ຄືເຮົາສາມາດຖ່າຍໄດ້ໃນເລື່ອງເງິນນ້ຳເງິນເດືອນ ແຕ່ວ່າຊ່ອງປັດຈຸບັນນີ້ມັນເປັນຊ່ອງນ້ອຍເດ້ ມັນກໍບໍ່ພໍປານໃດ ບໍ່ຄຳຫຼາຍ. ໂດຍ. ເງິນນ້ຳເງິນເດືອນເຮົາຫາ ມັນຊິບໍ່ໄດ້ກົດພຸ້ນແຫຼະ ເພາະວ່າເຮົາບໍ່ທັນຫັ້ນນະ ພີ່ນ້ອງເອີຍເນາະ. ມີແຕ່ແນວໃດກໍຊິສູ້ໆເນາະ. ຂີ້ຕົມເດີ ໄປຫຼິ້ນຂີ້ຕົມ ຂີ້ຕົມໃນລົດລາຫຼາຍເນາະ. ພຸ້ນແຫຼະ ມື້ວານນີ້ພໍໄດ້ເມືອນຳຫຼັງ ມື້ວານນີ້ ບໍ່ແສນ ບໍ່ແສນບໍ່? ບໍ່ແສນເມືອນຳຫຼັງ ເຮັດລະ ພໍແລ້ວ ໄມ້ດຽວມັນຊິຖືກລົດ ໄມ້ເດ້ ໄມ້ເຊາະເດ້ ເພິ່ນເຊາະອັນນ່າຂີ້ຕົມ ແຕ່ວ່າຢ້ານມັນຖືກສີວ່າຊັ້ນ. ນັ້ນແຫຼະ ຖືວ່າໃນເລື່ອງກະຕ໊ອບນ້ອຍນີ້ ແພຢາງນີ້ເຮົາຊິໄດ້ມີການປ່ຽນເນາະ ປ່ຽນ ເພາະວ່າມັນຮ້ອນເດ້ນີ້ ຮ້ອນເດ້ນີ້ເນາະ ແມ່ນບໍ່? ໂດຍ. ຮ້ອນເດ້. ຕ້ອງໃຊ້ຜ້າໄມ້ກະຈາດ ຊ່ວງເພິ່ນເຮັດນີ້ກະ ໂອ້ຍ ຕອນຝົນຕົກບໍ່ແມ່ນງ່າຍ ພີ່ນ້ອງເອີຍເນາະ. ນັ້ນແຫຼະ ຍັງບໍ່ທັນມາຮອດ ບ່າວແສນເພິ່ນກໍໄດ້ມາຮອດກ່ອນລາວ. ຍັງນອນຈັກໂມງຊັ້ນມື້ຄືນ? ດຶກດີ ຄືນນອນບໍ່ຫຼັບ. ຄືນອນບໍ່ຫຼັບ ຄິດຫຍັງຫຼາຍ? ຈັກເປັນຫຍັງ ຄິດຫຼາຍບໍ່? 11 12 ໂມງຄືນ. ບໍ່? ເຈົ້າ 11 12 ໂມງ ຂ້ອຍຕີ 3 ຕີ 4 ຕີ 3 ປາຍ ດຽວນີ້ຂ້ອຍນອນ ດຽວນີ້ຕີ 3 ເຄິ່ງ. ນອນບໍ່ຫຼັບພີ່ນ້ອງເນາະ ກໍບໍ່ໄດ້ເຮັດຫຍັງເລີຍລະພີ່ນ້ອງ ມັນນອນບໍ່ຫຼັບເດ້ຊຸມື້ນີ້ນະ. ກໍເລີຍເອົາ ນອນດຶກ ນອນດຶກຕື່ນເຊົ້າແດ່ຊຸມື້ນີ້ເນາະ. ເວລາ ມີແຕ່ວ່າເຮົາລໍເບິ່ງເນາະ ລໍເບິ່ງຜູ້ໃດ ເຮົາກະວຽກການງານເຮົາ ເຮົາກະຊິພັນແລ້ວ ດຽວເບິ່ງມັນແດດອ່ອນເນາະ. ໂດຍ ມັນແດດອ່ອນ ເຮົາຈຶ່ງຊິໄດ້ພາກັນຕັດໃບໄມ້ອອກ ພີ່ນ້ອງເອີຍເນາະ. ກອງໄວ້ ກອງເປັນ ໃສ່ຕໍບໍ່ເຮີ້ຍ? ຮະ? ໂດຍ ໃສ່ຕໍແລ້ວ ໃສ່ຕໍເນາະ. ບາດມັນແຫ້ງແລ້ວ ເຮົາຈັ່ງ ອັນນ່າ ຈູດເນາະ ຊິສາມາດໄໝ້ໄດ້ເດ້ຕໍນີ້ເນາະ. ໂດຍ ໃສ່ຕໍເອົາ ນັ້ນແຫຼະພີ່ນ້ອງເອີຍ. ມື້ວານນີ້ພາກັນບັກຕົ້ນໄມ້ ໄດ້ຕາມເປົ້າຢູ່ມື້ວານນີ້. ເບິ່ງໄປ ມື້ນີ້ເຂົ້າມາ ກໍເຫັນອ້າຍເພິ່ນມາແຈ້ງຂ່າວດີ ກໍ ໂອ້ ດີໃຈນຳເນາະ. ໂດຍ ດີໃຈນຳ ເຊື່ອວ່າບ່າວຄຳຫຼ້າຄືຊິມີບຸນວາສະໜາ ພີ່ນ້ອງເອີຍເນາະ. ໄດ້ລົດໄຖໄຮ່ໄຖນານີ້ ມັນກະສຸດຍອດໂລດແຫຼະ ພີ່ນ້ອງເອີຍເນາະ. ລົດຈັກກັບລົດໄຖ ອັນໃດສຳຄັນກວ່າ? ລົດໄຖນະ ລົດໄຖເດ້ຕິ. ໂດຍ ກະຄືເຮົາເວົ້າແຫຼະເນາະ ມັນໃຊ້ງານຄົນລະແບບເນາະ. ໂດຍ ລົດໄຖກະອີກແບບໜຶ່ງ ໃຊ້ງານໃນເລື່ອງການລາກແກ່ ການໄຖໄຮ່ໄຖນາເນາະ. ລົດຈັກໄປໄວມາໄວເນາະ. ໂດຍ ມັນໃຊ້ໃນເລື່ອງການໄປຕະຫຼາດຕະນາຍ ພີ່ນ້ອງເອີຍ ໂຕນີ້ນະ ໃນເລື່ອງລົດຈັກນະ. ລົດໄຖໄປກະ ມັນໃນເລື່ອງການແກ່ ການຂົນເຄື່ອງຂົນຂອງ ໄຖໄຮ່ໄຖນາ ໂອ້ຍ ມັນດີຄົນລະແບບ. ຊັ້ນເພິ່ນຊິວ່າ ໂອ້ ໄດ້ເບິດ ໄດ້ຄົບເບິດ ເປັນການດີເນາະ. ແຕ່ວ່າມັນກໍຍັງໂຊກດີເດ້ເນາະ ທີ່ທາງບ່າວຄຳຫຼ້ານີ້ຖືວ່າເລີ່ມຕົ້ນໄດ້ດີເນາະ. ໂດຍ ເລີ່ມຕົ້ນໄດ້ດີຢູ່. ນັ້ນແຫຼະພີ່ນ້ອງເອີຍເນາະ. ເຫັດຫອນເຮົາຍ່າງອອກແລ້ວບໍ່ດຽວນີ້? ເຂົາບໍ່ໄດ້ໄປຫາ ເຂົາຢ້ານ ຄືຊິເບິດແລ້ວເນາະ. ໂດຍ ຄືຊິເບິດແລ້ວ ໃນເລື່ອງເຫັດຫອນເຮົາ. ມັນແດດນະ ດຽວມັນອອກຫຼາຍມື້ເດ້ພີ່ນ້ອງເອີຍເນາະ ມັນອອກຫຼາຍມື້ແລ້ວ. ໃນເລື່ອງເຫັດຫອນນະ ຈັກຊິເຮັດຫຍັງແລ້ວອອກໄປບັດນີ້ ເພາະວ່າຊ່ວງນີ້ມັນເປັນເຫັດລະໂງກກັບເຫັດປວກ ຄືອອກພ້ອມກັນເລີຍເນາະ. ໂດຍ ທັງເຫັດລະໂງກ ທັງເຫັດປວກ. ເຫັດລະໂງກຍັງບໍ່ຢູ່. ຮະ? ເຫັດລະໂງກຍັງມີຢູ່. ເຫັດລະໂງກນະຍັງໄດ້ຢູ່. ໂດຍ ແຕ່ເຫັດລະໂງກນີ້ ໂອ້ຍ ໄກເຕີບແລ້ວພີ່ນ້ອງ. ທາງໃດປ່າແດ່ນີ້? ເອົ້າ ແຖວນີ້ມີປ່າຢູ່ບໍ່ແຖວນີ້? ພາກພຸ້ນ ປ່າໃຫຍ່ບໍ່? ມີຢູ່. ມັນຊອດໃສຊະ ບ່າວຄຳຫຼ້າ? ມັນເປັນໂຄກ. ຮະ? ເປັນໂຄກ. ໂຄກບໍ່? ໂດຍ ກໍເປັນເຫັດເປັນຫອນເນາະ. ໂດຍ ເປັນເຫັດເປັນຫອນ. ແຕ່ມາທາງນີ້ຊິ ປ່າກໍຄືບໍ່ເຫັນປ່າໃຫຍ່ພໍປານໃດວະ. ແປນບໍ່ລະ ເນາະ. ໂດຍ ແປນເບິດເລີຍໄດ໋ພີ່ນ້ອງເອີຍເນາະ. ຢູ່ທາງໂຄກກໍແປນນະ. ແປນຕິ. ໂດຍ ມັນຊິເປັນໄຮ່ເປັນນາ ເປັນສວນອ້ອຍສວນມັນເຂົາເບິດແລ້ວ. ເປັນປ່າໄມ້ມິກຢູ່. ປ່າໄມ້ມິກເນາະ. ໂດຍ ເດ້ພີ່ນ້ອງເອີຍເນາະ ນັ້ນແຫຼະ ຖືວ່າທາງບ່າວຄຳຫຼ້າເພິ່ນກະມີຂ່າວດີເດີພີ່ນ້ອງເດີ ມື້ນີ້ເດີ ແຈ້ງຂ່າວດີເພີ່ມເຕີມຫັ້ນແຫຼະ. ນອນແບບບໍ່ໄດ້ຝັນເລີຍ. ຝັນຫຍັງຊະມື້ຄືນນີ້? ບໍ່ໄດ້ຝັນເລີຍ. ບໍ່ຄິດບໍ່ຝັນວ່າໄດ້ເນາະ ບໍ່ຄິດບໍ່ຝັນວ່າຊິໄດ້ຍິນຂ່າວດີແບບນີ້ເນາະ. ຄືຈະວ່ານີ້ແຫຼະ. ເອົາ ພີ່ນ້ອງເອີຍເນາະ ມີແຕ່ວ່າເບິ່ງຊົມໄປນຳກັນ. ຄືທາງແຕ່ລາວແດດອ່ອນພຸ້ນແຫຼະເນາະ ລາວຊິມາປາດໃໝ່ອີກເນາະ. ໂດຍ. ຊິບໍ່ນັ້ນດອກ ມັນເປັນໄມ້ອ່ອນເນາະ ໄມ້ມັນດິບຢູ່ແລ້ວພີ່ນ້ອງ ມັນເລື່ອຍສະບາຍຢູ່ດອກ. ລາວວ່າລາວຊິເອົາໄປອັນນ່າ ເຮັດອັນນ່າ ນັ້ນບັນໄດ ແລ້ວກໍຊິບໍ່ໄດ້ເຮັດຊ້ຳ ແລ້ວກໍພໍດີຂາຍຕໍ່ ຊິເອົາໄມ້ທາງອື່ນມາອີກເນາະ. ຄັກໆໆ ພີ່ນ້ອງ ເປັນໄມ້ຍຸງ ໄມ້ຍາງ ໄມ້ຍາງນະແຖວນີ້. ໄດ້ ແລ້ວທາງບ່າວບອດວ່າແນວໃດ ໃນເລື່ອງຫ້ອງນ້ຳ ໃນເລື່ອງເສົາ ອັນນັ້ນຫຍັງເກາະ? ອີກສອງສາມມື້ ອີກສອງສາມມື້. ຢາກນອນບໍ່ດຽວນີ້? ຫຶ? ຢາກນອນບໍ່? ກ່ອມນອນໄດ້ ຕາເປື່ອຍໆລົງລະ ພີ່ນ້ອງເອີຍເນາະ. ຈະນອນເດິກເນາະ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ຫາຄລິບນີ້ກໍບໍ່ມີຫຍັງຫຼາຍ ດີໃຈນຳລາວ. ອ້າຍຢູ່ໃສອ້າຍ? ຢູ່ໃສລະ? ນັ້ນແຫຼະພີ່ນ້ອງເດີເນາະ ມີແຕ່ວ່າເປັນກຳລັງຈິດກຳລັງໃຈໃຫ້ເນາະ ໃນເລື່ອງທາງບ່າວຄຳຫຼ້າເນາະ. ພາວະນາໃຫ້ເພິ່ນມີຂ່າວດີເນາະ ພີ່ນ້ອງເນາະ. ເຮົາກໍຄຸຍກັນໄປຊີ້ແຫຼະ ໃນເລື່ອງເຮົາມາມື້ນີ້. ດຽວເປັນຫຍັງຄືໄດ້ມານັ່ງຊີ້? ດຽວຊ່ວງອັນນ່າ ແລງໆເນາະ ເຮົາຈັ່ງບຸກວຽກເນາະ ຫາພັນນັ້ນພັນນີ້ແຫຼະ ຫາເຮັດວຽກເຮັດນັ້ນແຫຼະພີ່ນ້ອງເນາະ. ຫາສາມຊາ ທາງບ່າວບອດເພິ່ນມີແຜນການອີກໃນເລື່ອງຫ້ອງນ້ຳຫ້ອງໃນເດີພີ່ນ້ອງເດີ. ໄປຊະ ສຳລັບຄລິບນີ້ຂໍລາພີ່ລານ້ອງໄປກ່ອນເນາະ. ຂໍໃຫ້ຄວາມຝັນເປັນຈິງ ບ່າວຄຳຫຼ້າ. ໂດຍ. ສະບາຍດີ ສະບາຍດີ. ໂອເຄ ພີ່ນ້ອງເອີຍ.